ສະບາຍດີ ສະບາຍດີພີ່ນ້ອງ ສະບາຍດີໝູ່ເພື່ອນ. Hi everybody. ມື້ນີ້ຂ້ອຍຊິມາອັບເດດເລື່ອງຕົ້ນຂີ້ຫູດຂອງຂ້ອຍເນາະ ທີ່ຂ້ອຍກ້າດ້ວຍໃນ ແລ້ວກະປູກໄວ້ຢູ່ໃນເຮືອນ ລັດມິນນີໂຊຕານີ້ນະ ເປັນອາກາດທີ່ໜາວ ແລ້ວກະມີສະໂນຫຼາຍ ສະນັ້ນແຫຼະ ບໍ່ລອດຢູ່ນອກ ຖ້າໄວ້ນອກຕ້ອງຕາຍ. ເຫັນບໍ່ພີ່ນ້ອງ ໃຫຍ່ຂະໜາດແລ້ວເດ້ນີ້ ເຫັນບໍ່? ນີ້ຕົ້ນໂຕນີ້ກໍປະມານໄດ້ 2 ປີເນາະພີ່ນ້ອງ. ຕອນນັ້ນນ້ອຍໆຫັ້ນກໍມາເວົ້າແຫຼະ ອັນນີ້ຂອງໝູ່ເອົາໃຫ້ເນາະ ບໍ່ຮູ້ວ່າເພິ່ນເອົາແນວແບບໃດ ເພາະວ່າຕົ້ນຂີ້ຫູດນີ້ນະ ມັນມີແນວໃຫຍ່ແນວນ້ອຍເດ້. ຖ້າວ່າແນວໃຫຍ່ກະຕົ້ນກະຊິໃຫຍ່ ແນວຂີ້ຫູດນ້ອຍກໍຕົ້ນຊິນ້ອຍ. ອັນນີ້ກໍຂອງເພິ່ນເອົາໃຫ້ເນາະ ເອົາມາລ້ຽງ ເອົາມາລ້ຽງໄວ້ ແລະສ່ວນຫຼາຍຕົ້ນຂີ້ຫູດນີ້ນະ ເຫັນບໍ່? ສ່ວນຫຼາຍຕົ້ນຂີ້ຫູດນີ້ ຖ້າວ່າຢູ່ໃນເຮືອນຫັ້ນນະ ໃບຂອງເພິ່ນມັນກະຊິເປັນຂາວໆ ຂາວໆ ບໍ່ຕ້ອງເປັນຫ່ວງເດີພີ່ນ້ອງ ເພາະວ່າເພິ່ນບໍ່ຖືກຝົນ ແລ້ວເຮົາກໍພະຍາຍາມເອົາອັນຂອງມາເຊັດເອົາ. ອັນຕົ້ນນີ້ ຕົ້ນໃຫຍ່ ຕົ້ນນີ້ ຕົ້ນໃຫຍ່ ແລ້ວບາດນີ້ ເພິ່ນກໍເກີດພ້ອມກັນນີ້ແຫຼະ ແຕ່ວ່າຕົ້ນນີ້ ອັນຕ່າງໝູ່ ໃຫຍ່ກວ່າໝູ່ຫັ້ນນະ ງາມກວ່າໝູ່. ສະນັ້ນແຫຼະຈັ່ງວ່າເອົາຕົ້ນຂີ້ຫູດມາອັບເດດໃຫ້ເບິ່ງ. ງາມບໍ່ພີ່ນ້ອງ? ກຳລັງນ້ອຍໆເລີຍເດ້ນີ້ ກ້າໃນເດ້ນີ້ ກ້າໃນຊິອັນຢູ່ເຍີ້ນກ່ອນ ອັນເຂົາເຈົ້າຕອນເດີພີ່ນ້ອງ. ຕອນສ່ວນຫຼາຍຄັນຢາກເຂົ້າມາໃນເຮືອນແລ້ວນະ ອັນຊິບໍ່ລອດຫັ້ນນະ. ເຫັນບໍ່ພີ່ນ້ອງ? ເຫັນບໍ່? ໃບປົ່ງຂຶ້ນມານີ້ ຍອດນີ້ປົ່ງຂຶ້ນມາ ຍອດນີ້ຂຶ້ນມາ. ໂອເຄ ອັນນີ້ເອົາມາໃຫ້ເບິ່ງເນາະ ວິທີອັນການປູກຕົ້ນຂີ້ຫູດທີ່ວ່າຢູ່ໃນບ້ານຂ້ອຍ ຢູ່ໃນເຮືອນຂ້ອຍ ມີທັງໝົດຫ້າຕົ້ນ. ລອງເບິ່ງເດີ ບາດເພິ່ນໃຫຍ່ແລ້ວແຕ່ຊິເປັນຕາສະອອນເນາະພີ່ນ້ອງ. ໂອເຄ.